ຄຳຖາມທີສອງ ການຄວບຄຸມຜັງເມືອງ ເພິ່ນເວົ້າ ຜັງເມືອງ ໂດຍສະເພາະແມ່ນອະນຸຍາດການປຸກສ້າງໃນຂອບເຂດເມືອງເກົ່າ. ໂຕນີ້ນີ້ ຜັງເມືອງສະບັບທີສາມເຮົານີ້ກໍຮູ້ແລ້ວວ່າ ຈັດຕັ້ງປະຕິບັດແຜນຜັງລະອຽດເພີ່ມເຕີມຕື່ມ. ຢູ່ໃນຫັ້ນເປັນແຜນຜັງລວມສະບັບທີສາມ. ຢູ່ໃນນີ້ຜັງເມືອງເຮົານີ້ບໍ່ທັນກັບການພັດທະນາ. ໝາຍຄວາມວ່າການພັດທະນາເຮົານີ້ໄວກວ່າຜັງເມືອງ. ຜັງເມືອງສະບັບທີສາມນີ້ຮອດປີ 2030 2030 ໝາຍຄວາມວ່າ ຂ້າພະເຈົ້າກໍໄດ້ນຳສະເໜີກັບກະຊວງໂຍທາທິການຂົນສົ່ງ ເພື່ອເຮັດປັບປຸງໃຫ້ເປັນຜັງເມືອງສະບັບທີສີ່. ລວມເຖິງຂ້າພະເຈົ້າໄດ້ຄິດ ແລະກະການເສວະນາ ໂດຍສະເພາະເລື່ອງວິຊາການດ້ານຜັງເມືອງນີ້ ເພາະວ່າເຮົາຈຳກັດຄວາມສູງຂອງຕຶກອາຄານຢູ່ໃນນະຄອນຫຼວງວຽງຈັນຂອງພວກເຮົານີ້. ເຮົາຮູ້ນຳກັນແລ້ວວ່າ ນະຄອນຫຼວງວຽງຈັນເຮົານີ້ ດິນມັນບໍ່ໂປ່ງ. ມີແຕ່ວ່າມະຕິຂອງກົມການເມືອງ 107 ເພິ່ນໃຫ້ພັດທະນາລວງຕັ້ງ ໝາຍຄວາມວ່າສາມາດພັດທະນາຕຶກສູງໄດ້ ເພື່ອຈຳກັດຂະຫຍາຍເມືອງອອກໄປຖົມຊານເມືອງ ໂດຍສະເພາະແມ່ນທົ່ງໄຮ່ທົ່ງນາ ເຂດກະສິກຳຂອງເຮົາຫັ້ນ. ໂຕນີ້ຕ້ອງໄດ້ປັບປຸງສະບັບທີສີ່ ເພາະວ່າຜັງເມືອງສະບັບທີສາມນີ້ຮອດປີ 2030 ກະຊວງໂຍທາທິການຂົນສົ່ງອີກ 5 ປີຂ້າງໜ້າຕ້ອງໄດ້ປັບປຸງກ່ອນ ເພື່ອໃຫ້ມັນທັນການພັດທະນານະຄອນຫຼວງວຽງຈັນພວກເຮົາ. ຢູ່ໃນຫັ້ນກະໄດ້ເວົ້າໄດ້ສະເໜີແນະ ໂດຍສະເພາະແມ່ນຍ້າຍສະໜາມບິນອອກຈາກໄປຢູ່ເໜືອເຂື່ອນ ເໜືອເຂື່ອນຂອງພວກເຮົານີ້ ໂດຍສະເພາະແມ່ນຢູ່ອອກຈາກຕົວເມືອງນະຄອນຫຼວງວຽງຈັນນີ້ ຢ່າງໜ້ອຍ 60 ກິໂລ ໂດຍສະເພາະແມ່ນເຂດໂພນໂຮງ ຫຼືວ່າເຂດຫີນເຫີບ ບໍລິເວນດັ່ງກ່າວຫັ້ນ. ຫຼັງຈາກນັ້ນ ພວກເຮົາສາມາດນະຄອນຫຼວງວຽງຈັນ ເຮົາຈະເຂົ້າມານະຄອນຫຼວງວຽງຈັນກໍເຂົ້າມາໄດ້ ຊິໄປຫຼວງພະບາງກໍໄປໄດ້. ຈຸດດັ່ງກ່າວນີ້ ພວກເຮົາໄດ້ສະເໜີແນະໃຫ້ທາງກະຊວງໂຍທາທິການຂົນສົ່ງ ເພື່ອໃຫ້ເປັນແນວຄວາມຄິດ ແລະ ມອບໃຫ້ສະໜາມບິນດັ່ງກ່າວນີ້ ມອບໃຫ້ຜູ້ລົງທຶນໃນການລົງທຶນ ໃນການພັດທະນາ ຈັດສັນພື້ນທີ່ວ່າຊິພັດທະນາແນວໃດ ໃຫ້ມອບໃຫ້ທາງກະຊວງຈັດຕັ້ງປະຕິບັດ ໄປຈັດຕັ້ງປະຕິບັດ ເພື່ອຊິໄດ້ມາເສວະນາກັນຕື່ມອີກໃນການຂະຫຍາຍຜັງເມືອງ.